ເອົາ ສະບາຍດີເນາະ ພີ່ໆນ້ອງໆທຸກຜູ້ທຸກຄົນເນາະ. ຕອນນີ້ເຮົາກໍຢູ່ບັນຍາກາດສວນທຸລຽນເນາະ ກໍພາທຸກຄົນມາເບິ່ງທຸລຽນ ດອກທຸລຽນເນາະ. ກໍຖືວ່າຕົ້ນນີ້ກໍອອກມາກໍເຕັມທີ່ແລ້ວເນາະ ກໍຖືວ່າພໍຕົ້ນແລ້ວສ່ຳນີ້ເນາະ. ກໍຊ່ວງນີ້ກໍຝົນຕົກ ພີ່ໆນ້ອງໆ ຕອນນີ້ເຮົາກໍຖືກະຖັງໃສ່ປຸ໋ຍທຸລຽນໜ້ອຍພ້ອມ. ຕົ້ນໃດທີ່ເຮົາບໍ່ໄດ້ສີດສານ ບໍ່ໄດ້ເອົາລູກເນາະ ເຮົາກໍໃສ່ປຸ໋ຍ. ຕົ້ນໃດທີ່ເຮົາແບບວ່າສີດສານແລ້ວ ເຮົາກໍຢຸດໃສ່ປຸ໋ຍເນາະ ໃຫ້ດອກມັນອອກເຕັມທີ່ເນາະ. ກໍອັນນັ້ນຕົ້ນໜຶ່ງເນາະ ອັນນີ້ກໍຕົ້ນທີສອງເນາະ. ຕົ້ນທີສອງນີ້ກໍເລີ່ມໄລ່ອອກມາແລ້ວທຸກຄົນເນາະ ຄືດອກທຸລຽນເນາະ. ຕົ້ນສອງກໍເລີ່ມອອກມາຢູ່ ແຕ່ວ່າຊ່ວງນີ້ຝົນຕົກທຸກຄົນ ຕົກເມື່ອຄືນ ເມື່ອວານນີ້ຕົກແຮງ ຕົກໜັກຢູ່. ຖືວ່າສ່ຽງຈາກການທຸລຽນທີ່ອອກດອກເນາະ ຖືວ່າມັນບໍ່ຄ່ອຍດີປານໃດ ຖ້າຝົນຕົກໜັກໆ. ອັນນີ້ຕົ້ນທີສາມເນາະ ຕົ້ນນີ້ກໍເຕັມທີ່ແລ້ວເນາະ ຕາມທ້ອງກິ່ງ. ມັນອາດຊິມືດເດີທຸກຄົນ ອາດຊິບໍ່ເຫັນເນາະ. ນີ້ໆໆ ເຫັນບໍ່? ນີ້ເປັນຕຸ່ມເປັນຕຸ່ມ ນີ້ຄືດອກທຸລຽນມາເລີຍນີ້ທຸກຄົນ. ໃຫ້ເບິ່ງໃກ້ໆນີ້ເນາະ ເຫັນບໍ່? ໃຫ້ເບິ່ງໃກ້ໆນີ້ ນີ້ໆໆ ເບິ່ງໃກ້ໆນີ້ ນີ້ ຫຼາຍກິ່ງແລ້ວເນາະ ກໍຖືວ່າໃຊ້ໄດ້ຢູ່. ແຕ່ຂໍວ່າຢ່າໃຫ້ຝົນຕົກໜັກຫຼາຍ ມັນບໍ່ຄ່ອຍດີ. ສ່ວນມາກມັນຈະອອກມາເປັນຂະແໜງກັບດອກປົນກັນເນາະ ມັນກໍດີແດ່ບໍ່ດີແດ່ ສ່ວນມາກກໍບໍ່ຄ່ອຍດີແລ້ວ. ຄັນມັນອອກເປັນດອກມາຢ່າງດຽວກໍຖືວ່າດີເນາະທຸກຄົນ. ຕອນນີ້ກໍເລີ່ມອອກມາແລ້ວເນາະ ເສຍແຕ່ວ່າຝົນຕົກຊ່ວງນີ້ເນາະ ກໍບໍ່ຢາກໃຫ້ຝົນຕົກຫຼາຍ. ກໍທັກທາຍພີ່ນ້ອງ ບັນຍາກາດຍາມເຊົ້າເນາະ ຫຼັງຝົນຕົກນີ້ ເຢັນສະບາຍໃຈນີ້ ອອກມາໃສ່ປຸ໋ຍທຸລຽນໜ້ອຍ ກໍເລາະເບິ່ງດອກພ້ອມເນາະ ເລາະເບິ່ງການພັດທະນາຂອງດອກທຸລຽນທີ່ເຮົາສີດສານເນາະ ຕົ້ນອາຍຸ 4 ປີເນາະທຸກຄົນ. ອັນນີ້ຕົ້ນທີຫ້າເນາະ ກໍມີຫຼາຍຕົ້ນຢູ່ ຄັນຊິເລາະໝົດຈັກ 100 ຕົ້ນນີ້ກໍຖືວ່າ ໂອ້ ຄືຊິບໍ່ໄຫວແລ້ວທຸກຄົນ. ຕົ້ນນີ້ກໍເລີ່ມອອກມາແລ້ວເນາະນີ້ ເລີ່ມມີຫຼາຍຕົ້ນແລ້ວ. ອັນນີ້ຕົ້ນທີຫ້າເນາະ ກໍຊິໄລ່ເປັນຕົ້ນນີ້ກໍດຽວ ມັນກໍຫຼາຍຢູ່ເດ້. ອັນນີ້ກໍມີຫຼາຍທຸກຄົນ ອັນນີ້ກໍເລີ່ມອອກມາແລ້ວເນາະ ຕົ້ນທີຫົກ ອັນນີ້ກໍ ນີ້ໆໆ ເລີ່ມໄລ່ອອກມາແລ້ວທຸກຄົນນີ້. ນີ້ ເຕັມທ້ອງກິ່ງຢູ່ເນາະນີ້ ນີ້ ເລີ່ມເປັນຕຸ່ມເປັນຕຸ່ມ. ອັນນີ້ເຂົາເອີ້ນວ່າຊ່ວງນີ້ເນາະ ຊ່ວງນີ້ເຂົາຊິເອີ້ນວ່າໄຂ່ຕາປາ ຂຶ້ນມາໜ້ອຍໜຶ່ງກໍເອີ້ນວ່າຢຽບຕີນໜູເນາະ. ອັນນີ້ເລີ່ມຫຼາຍແລ້ວເນາະນີ້ ອັນນີ້ຄືມະເຂືອພວງເຫຼັກແລ້ວນີ້ ສູນລຸ້ນນີ້ ມະເຂືອພວງແລ້ວເນາະ. ກໍທັກທາຍບັນຍາກາດຍາມເຊົ້າເນາະ ພີ່ນ້ອງ ພີ່ໆນ້ອງໆເນາະ ຊາວຄຣີເອເຕີເຮົາທຸກຄູ່ທຸກຄົນ. ບໍ່ຄ່ອຍວ່າງຊ່ວງນີ້ ຕັດຫຍ້າ ໄປຊ່ອຍເພື່ອນຊ່ອຍໝູ່ແດ່ ກໍເລີຍບໍ່ຄ່ອຍວ່າງອັດຄລິບປານໃດ. ກໍບາງຕົ້ນກໍເລີ່ມເຫັນອອກມາແລ້ວເນາະທຸກຄົນ ກໍມັນກໍເລີ່ມໄລ່ໆມາ ແຕ່ວ່າມັນເສຍແຕ່ວ່າຝົນຕົກເນາະຊ່ວງນີ້ເນາະ ອາກາດຝົນແປປວນ ກໍບໍ່ຄ່ອຍດີປານໃດເນາະ ຝົນຕົກ. ກໍທັກທາຍພີ່ນ້ອງໆຄືເກົ່າຫັ້ນແຫຼະເນາະ ເຫັນຄລິບເພື່ອນບໍ່ເລື່ອນຜ່ານ ເພິ່ນວ່າ ຄຳທີ່ເພິ່ນໃຊ້ກັນມາປະຈຳເນາະ ກໍເວົ້ານຳພີ່ນຳນ້ອງຫັ້ນແຫຼະ ພໍເປັນສີປາກສີຄໍເພິ່ນວ່າເນາະ. ນີ້ພີ່ນ້ອງ ອອກມາແລ້ວນີ້ ນີ້ ຫຼາຍຕົ້ນນີ້ເລີ່ມອອກມາເຫັນຫຼາຍແລ້ວນີ້ເນາະ ຄູ່ທຸກຄົນ ເລີ່ມອອກມາຕາມທ້ອງກິ່ງແລ້ວນີ້ເນາະ. ບັນຍາກາດຍາມເຊົ້າເຢັນໆ ພີ່ນ້ອງເອີຍ ນີ້ມະເຂືອພວງໃຫຍ່ແລ້ວນີ້ຮະ. ລຸ້ນນີ້ເຮົາຊິໄດ້ຕີຖິ້ມເນາະ ມັນຫຼາຍລຸ້ນກໍບໍ່ດີ ຕ້ອງເອົາໄວ້ປະມານສອງລຸ້ນເນາະ ຖືວ່າດີທີ່ສຸດ ມັນຊິເຮັດວຽກ ຫຼືວ່າທຳງານງ່າຍ ສອງລຸ້ນ. ເອົາ ຄລິບນີ້ກໍມີສ່ຳນີ້ແຫຼະເນາະພີ່ນ້ອງ ພາພີ່ນ້ອງມາຊົມບັນຍາກາດດອກທຸລຽນ. ເອົາ ຂໍຂອບອົກຂອບໃຈຫຼາຍຄລິບນີ້ເນາະ.